ເສື້ອນີ້ຂ້ອຍຊິເຮັດລາຍດອກໄມ້ໂຕນີ້ເນາະ. ລາຍນີ້ແມ່ນໃຫ້ເຮົາເຮັດຫ່ວງ 8+7 ເນາະ. 8+7 ໝາຍຄວາມວ່າ ອັນນັ້ນດອກໜຶ່ງມັນຊິມີແປດຫ່ວງ ແປດຫ່ວງ ແລ້ວເຮົາຊິເຮັດຫ່ວງມັນ ແປດ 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 ແລ້ວສຸດທ້າຍມາເຮົາຈຶ່ງມາບວກໃຫ້ເຈັດຫ່ວງເນາະ. ລາຍນີ້ເນາະ ລາຍນີ້ມັນຈະມີແຕ່ສີ່ແຖວໜຶ່ງເນາະ ສີ່ແຖວ ສີ່ແຖວ. ຂ້ອຍຊິເຮັດອັນນັ້ນ ແປດເນາະ ແປດຫ່ວງຄູນໃຫ້ 11 ເທື່ອ ເທົ່າກັບ 88 ເນາະ. 88 ເຮົາມາບວກໃຫ້ເຈັດຫ່ວງຢູ່ນີ້ ທັງໝົດມັນຊິເປັນ 95 ຫ່ວງເນາະ. 95 ຫ່ວງນີ້ມັນຈະເປັນຂະໜາດໄຊປານກາງເນາະ. ຄັນເຮົາຢາກເຮັດໃຫຍ່ ເຮົາກໍຄູນຂຶ້ນໂຕນີ້ເນາະ ຄູນ 12 ຄູນ 13 ຄູນ 14 ກໍໄດ້ເນາະ ຄັນເຮົາຢາກໄດ້ໂຕໃຫຍ່ເນາະ. ຫຼັງຈາກນັ້ນເຮົາຄູນໄດ້ໂຕນີ້ແລ້ວ ແລ້ວເຮົາຈຶ່ງມາບວກໃຫ້ໂຕເຈັດນີ້ເນາະ ບວກໂຕເຈັດ ແລ້ວຊິໄດ້ຫ່ວງໂຕເປັນດອກ ເປັນດອກຂອງໂຕນີ້ເນາະ. So this top here, I'm going to do this stitch here, the white flower here. So the cast on multiple 8+7. 8+7 mean this stitch is eight stitches. So eight stitches, eight stitches, eight stitches, and then plus seven. So I'm going to do 8 by 11 time. So equal 88 stitches plus seven. So total is 95 stitches. This size is gonna be medium size. So if you want it bigger size, you can time 12, 13, 14, or it up to you how big you want your top. And then later on you plus seven here, seven stitches here. So this stitch is followed repeat. ໃສ່ເຂັມນ້ອຍເນາະ ເບີ 4 ເນາະ ເຮັດຫ່ວງມັນເນາະ. So now I'm using 4 mm knitting needle. We are going to cast on 95 stitches. ອັນນີ້ນັບເປັນສອງເນາະ. This one we count as two stitches. ຫຼັງຈາກນັ້ນເຮົາຊິຖັກຂອບຕີນເສື້ອເນາະ ໜຶ່ງຄູນໜຶ່ງ ຖັກລົງໜຶ່ງ ຖັກຂຶ້ນໜຶ່ງເນາະ. So now we are going to knit one by one rib, knit one, purl one, knit one, purl one. ຖັກລົງໜຶ່ງ ຖັກຂຶ້ນໜຶ່ງ knit one, purl one, knit one ຖັກລົງໜຶ່ງ purl one ຖັກຂຶ້ນໜຶ່ງ knit one ຖັກລົງໜຶ່ງ purl one ຖັກຂຶ້ນໜຶ່ງ. ເຮັດແບບຊີ້ໄປຈົນຈົບແຖວເນາະ. Knit one, purl one, like this until the end. ເຮັດແບບຊີ້ໄປຈົນໃຫ້ມັນຈົບ. ແຖວທີສອງເນາະ ໂຕໃດຖັກຂຶ້ນເຮົາກໍຖັກຂຶ້ນ ໂຕໃດຖັກລົງເຮົາກໍຖັກລົງເນາະ. So now it row two, this one purl, we purl. ໂຕນີ້ຖັກຂຶ້ນ ໂຕນີ້ຖັກລົງເນາະ. This one knit, this one purl. ໂຕນີ້ຖັກຂຶ້ນ ໂຕນີ້ຖັກລົງ. This one knit. So do like this until the end of the row. ເຮັດແບບຊີ້ໄປຈົນໃຫ້ມັນຈົບແຖວເນາະ. ເຮົາຊິເຮັດໄປໃຫ້ມັນໄດ້ຫ້າແຖວເນາະ. So we are going to knit five row. ຫ້າແຖວເນາະ ໜຶ່ງ ສອງ ສາມ ສີ່ ຫ້າ five rows. If you see the tail this side here, so that mean this side is the right side. ຄັນເຮົາເຫັນໂຕຫາງມັນເປັນແບບຊີ້ເນາະ ແລ່ນໂຕຟາກນີ້ ແປວ່າທາງນີ້ຈະເປັນທາງດ້ານໜ້າເນາະ. ບັດນີ້ເຮົາຊິມາຖັກລາຍມັນ ເຮົາຊິປ່ຽນເປັນເຂັມໃຫຍ່ເນາະ. Now we are going to change the needle here. ແຖວທີໜຶ່ງເນາະ row one ໂຕນີ້ຈະເປັນທາງໜ້າເນາະ right side, knit one. ເຮົາຊິຖັກລົງໜຶ່ງເນາະ. ອັນນີ້ເຂັມເບີ 5 ເນາະ. This one is 5 mm knitting needle. Knit one ຖັກລົງໜຶ່ງ yarn over Yarn over ໝາຍຄວາມວ່າເອົາແລ່ນເກາະມາທາງໜ້າແບບຊີ້ເນາະ. Yarn over and then knit these two together ແລ້ວກໍຖັກສອງຫ່ວງນີ້ພ້ອມກັນ ແບບນີ້. ຫຼັງຈາກນັ້ນຖັກລົງໜຶ່ງ knit one and then knit SSK. ບັດນີ້ເຮົາຊິຖັກ SSK. SSK ແມ່ນເຮົາຖັກສອງອັນນີ້ພ້ອມກັນ ປົດອອກສອງເນາະ ປົດອັນນີ້ SSK slip one two stitches and use the left needle put underneath this stitch two stitch here ແລ້ວເອົາເຂັມເບື້ອງຊ້າຍເນາະ ມາສອດໃສ່ກ້ອງແບບຊີ້ເນາະ ແລະ ຖັກທາງດ້ານຫຼັງແບບຊີ້ເນາະ ເຂົາເອີ້ນ SSK ເນາະ. This one they call SSK. SSK ໂຕທາງນີ້ມັນຊິມາເປັນທາງຟາກຈັ່ງຊີ້ເນາະ. ຄັນເຮົາຖັກສອງຫ່ວງພ້ອມກັນ ມັນຊິເປັນມາທາງນີ້ເນາະ. Now yarn over ເອົາແລ່ນເກາະມາທາງໜ້າ ແລ້ວຖັກສາມຫ່ວງ ຖັກລົງສາມ and knit three one two three ສາມ. ບັດນີ້ເຮົາຊິກັບຄືນໄປເຮັດແບບເກົ່າເນາະ. Now we are going to repeat. Yarn over ເອົາແລ່ນເກາະມາທາງໜ້າ knit these two together ຖັກສອງຫ່ວງນີ້ພ້ອມກັນແບບນີ້ເນາະ. Knit one ຖັກລົງໜຶ່ງ and then knit SSK ແລ້ວເຮົາຊິຖັກ SSK. I usually I knit like this because I'm just like this more easier for me. ປົກກະຕິແລ້ວຄັນເຮົາຕ້ອງປົດເນາະ ແຕ່ວ່າຂ້ອຍບໍ່ປົດ ຂ້ອຍຂີ້ຄ້ານເນາະ ຂ້ອຍເຮັດແບບຊີ້ເອົາ. Like this, I just do like this, the easy for me. SSK like that. And then yarn over ເອົາແລ່ນເກາະມາທາງໜ້າ ແລ້ວກໍຖັກສາມຫ່ວງນີ້ເນາະ and then knit three one two three and then repeat again. ເຮັດແບບເກົ່າເນາະ ເຮັດແບບຊີ້ໄປຈົນໃຫ້ມັນຈົບແຖວເນາະ. Repeat again. We are going to do like this until the end of the row. ເອົາແລ່ນເກາະມາທາງໜ້າ yarn over knit these two together knit one ຖັກລົງໜຶ່ງ and knit SSK ແລ້ວກໍຖັກ SSK ນີ້. ເອົາແລ່ນເກາະມາທາງໜ້າ yarn over and knit three one two three. Yarn over ໂຕນີ້ເຮົາຖັກລົງເນາະ ຫ່ວງດຽວເນາະ. This one last stitch here, yarn over and knit one. ບັດນີ້ແຖວທາງຫຼັງເນາະ. So for the wrong side, we are going to purl. Row two and wrong side row, we are going to purl on stitches. ທາງຫຼັງແມ່ນໃຫ້ເຮົາຖັກຂຶ້ນຈົນຈົບແຖວເນາະ. ທຸກໆແຖວທາງຫຼັງແມ່ນໃຫ້ເຮົາຖັກຂຶ້ນເນາະ. ຕໍ່ມາຈະເປັນແຖວທີສາມເນາະ ແຖວທາງໜ້າ. Now is row three. We are going to knit two. ເຮົາຊິຖັກສອງຫ່ວງເນາະ ຖັກລົງໜຶ່ງ ສອງ ສອງຫ່ວງ. ບັດນີ້ yarn over ເອົາແລ່ນເກາະມາທາງໜ້າ. And now we are going to knit S2KP. S2KP ໝາຍຄວາມວ່າປົດອອກສອງຫ່ວງ slip these two stitches here and then knit one ຖັກລົງໜຶ່ງ ແບບນີ້ເນາະ ແລ້ວກໍເກາະມາແບບຊີ້ເນາະ knit one here and then bring these two stitches here over one stitch here, the first stitch here. ແລ້ວເຮົາຊິເອົາສອງຫ່ວງໂຕເຮົາປົດອອກນີ້ເນາະ ສອງອັນນີ້ເນາະ ມາຄວບຫ່ວງທຳອິດເນາະ ແບບຊີ້ເນາະ. ແນວນີ້ເຂົາເຈົ້າເອີ້ນວ່າ S2KP ເນາະ. This one S2KP. So yarn over ເອົາແລ່ນເກາະມາທາງໜ້າ and then knit one. ຖັກລົງໜຶ່ງ ແບບຊີ້ເນາະ. Now we are going to repeat ເຮັດແບບເກົ່າເນາະ. Yarn over ເອົາແລ່ນກອກມາທາງໜ້າ ປົດສອງຫ່ວງ slip two stitches here and then knit one ຖັກລົງໜຶ່ງ ແລ້ວກໍເອົາສອງຫ່ວງນີ້ມາຄວບໃສ່ຫ່ວງທຳອິດນີ້ເນາະ. Bring these two stitches here, slip stitches here, over first stitch here like this. Yarn over, knit one. Now we are going to repeat again ເຮັດແບບເກົ່າເນາະ ໄປຈົນໃຫ້ມັນຈົບເນາະ. We are going to do like this until last two stitches we are going to knit. ເຮັດແບບຊີ້ໄປຈົນເຫຼືອສອງຫ່ວງສຸດທ້າຍ ແລ້ວເຮົາຊິຖັກລົງເນາະ ສອງຫ່ວງຫັ້ນເນາະ. ປົດອອກສອງ slip two ຖັກລົງໜຶ່ງ knit one. Bring these two over first stitch ເອົາສອງຫ່ວງນີ້ຄວບແບບຊີ້ເນາະ. Yarn over ເອົາແລ່ນກອກມາທາງໜ້າ knit one like this. ເຮັດແບບຊີ້ໄປຈົນໃຫ້ມັນຈົບ. ຈະເຫຼືອສອງຫ່ວງສຸດທ້າຍເນາະ. We have two stitches left. Knit these two, yarn over first. ເອົາແລ່ນກອກມາທາງໜ້າ ແລ້ວກໍຖັກລົງສອງຫ່ວງນີ້ເນາະ. ແຖວທີສີ່ແມ່ນໃຫ້ເຮົາຖັກຂຶ້ນເນາະ ຈົນຈົບແຖວເລີຍ. So row four, the last one, we are going to purl all stitches all the way across. ບັດນີ້ເຮົາຊິຖັກ ອັນນີ້ໄດ້ເທື່ອໜຶ່ງແລ້ວເນາະ. So now is one time already we knit this stitch. So now we are going to knit 26 more time, including this one. ບັດນີ້ເຮົາຊິຖັກອີກໃຫ້ມັນໄດ້26 ເທື່ອເນາະ ລວມທັງໂຕນີ້ເນາະ. ຖັກອີກ25 ເທື່ອ ລວມທັງໂຕນີ້ເປັນ26 ເທື່ອເນາະ ຄວາມຍາວຂອງມັນເນາະ. ຖ້າອັນນັ້ນ ຄັນເຮົາຢາກໃຫ້ມັນຍາວກວ່ານີ້ກໍຖັກອັນນັ້ນເພີ່ມຂຶ້ນໄປໄດ້ເນາະ. ຫຼັງຈາກເຮົາຖັກໄດ້ ຂ້ອຍຖັກໄດ້28 ເທື່ອເນາະ 28 ເທື່ອ. So after I knit this one, it 28 times, 28 times, it's about 28 ເທື່ອກໍຈະປະມານ 19 ເນາະ 19 ດິ້ວເນາະ. So 28 times is about 19 inches long. So now we are going to bind off. ບັດນີ້ເຮົາຊິຖັກຈົບຊິ້ນງານເນາະ ເຮົາຊິຖັກສອງຫ່ວງກ່ອນເນາະ. So knit two first, one, two ສອງຫ່ວງນີ້ເນາະ ແລ້ວກໍເອົາຫ່ວງໂຕນີ້ມາຄວບໃສ່ຫ່ວງນີ້ເນາະ and bring this stitch over the first stitch here like this. So one stitch bind off ຫ່ວງທີໜຶ່ງແລ້ວເນາະ. ເຮັດແບບຊີ້ໄປຈົນໃຫ້ມັນຈົບແຖວເນາະ. Don't make it tight, make it loose. ເຮົາບໍ່ຕ້ອງເຮັດໃຫ້ມັນເຄັ່ງເນາະ ເຮັດທຳມະດາເນາະ. Not too loose, it's just for like a normal, you know, not too tight. Like this. ບໍ່ຟ້າວຕັດເທື່ອເນາະ. Don't cut yet. We gonna cut very long tail. ເຮົາຊິຕັດໃຫ້ມັນຍາວໆເນາະ ເພື່ອເອົາມາຫຍິບບ່າໄຫຼ່ເນາະ. ເຮົາຊິຫຍິບບ່າໄຫຼ່ນີ້ເຂົ້າກັນເນາະ ເຮົາກໍຈົ່ງມ້ຽນປະມານຍາວໆໜ້ອຍໜຶ່ງເພື່ອຫຍິບເນາະ. So I gonna leave long tail like this one here. We gonna sew from here to here for the shoulder. So like this enough. ປະມານນີ້ເນາະ ເຮົາຊິຫຍິບປະມານນີ້ກະຍາວພໍດີເນາະ ເພື່ອມ້ຽນ ແລ້ວກະຕັດເນາະ. Fasten off. This one, the front panel. So for the back panel, we are going to do the same. Do the same. ອັນນີ້ແມ່ນທາງດ້ານໜ້າເນາະ ອັນນີ້ທາງດ້ານຫຼັງ. ທາງດ້ານຫຼັງເຮົາກໍເຮັດຄືກັນນີ້ເນາະ ຖັກຄືກັນເລີຍ 28 ເທື່ອເນາະ 28 time like this. And now we are going to seam two pieces together. ເຮົາຊິຫຍິບສອງອັນນີ້ເຂົ້າກັນເນາະ ສອງອັນນີ້ເນາະ ຈົ່ງມ້ຽນເຮັດຄໍເສື້ອນຳເນາະ. So we are going to seam this and seam this side and this side together, and this one gonna be for the neck hole. So for the shoulder, it up to you how big you want it. And then leave for the neck. ເຮົາຊິຫຍິບບ່າໄຫຼ່ນີ້ເນາະ ເຂົ້າກັນທັງສອງຂ້າງເນາະ ຫາກແຕ່ວ່າແລ້ວແຕ່ເຮົາຢາກເອົາຫຍິບສ່ຳໃດເນາະ. ເຮົາຢາກໃຫ້ຄໍເສື້ອມັນໃຫຍ່ ເຮົາກໍຫຍິບນ້ອຍເນາະ ໂຕນີ້ເນາະ ແລ້ວແຕ່ເຮົາຊິຫຍິບເນາະ ໂຕບ່າໄຫຼ່ນີ້ເນາະ. ຂ້ອຍຊິໃສ່ເຄື່ອງໝາຍກ່ອນ ແລ້ວຂ້ອຍຈຶ່ງຊິຫຍິບເນາະ. So I gonna place the marker first before I seam it together. ຂ້ອຍໃສ່ເຄື່ອງໝາຍນີ້ນະເນາະ ບ່າໄຫຼ່ນີ້ຂ້ອຍເຮັດມານີ້ 27 ຫ່ວງເນາະ 27 ຫ່ວງ ແລ້ວຢູ່ນີ້ 27 ຫ່ວງ. ອັນນີ້ຄໍເສື້ອເນາະ ຂ້ອຍຊິເຮັດໃຫຍ່ຈັກໜ້ອຍເນາະ ຄໍເສື້ອເນາະ. So I place the marker here. I do shoulder here, 27 stitches here, and this side 27 stitches. So we are going to seam both side here together. ເຮົາຊິຫຍິບອັນນີ້ຂ້າງນີ້ ທາງໜ້າກັບທາງຫຼັງນີ້ເຂົ້າກັນເນາະ. ເຮົາຊິເອົາຢູ່ອັນນີ້ເນາະ ຢູ່ມຸມນີ້ເນາະ ຢູ່ແຈນີ້ເນາະ. For the corner here, we are going to take from the corner here two stitches. ສອງອັນນີ້ເນາະ ຫ່ວງນີ້ເນາະ ມັນມາທາງນີ້ເນາະ. ເຮົາຊິເຫັນໂຕ V ນີ້ບໍ່? ໂຕມັນເປັນໂຕ V ນີ້ເນາະ. This one is V column here. So we are going to sew from here underneath here, two stitches here. ເຮົາຊິເອົາມາໃສ່ກ້ອງໂຕ V ນີ້ເນາະ V ໂຕນີ້ ແລ້ວເຮົາຊິເອົາມາໃສ່ກ້ອງແບບຊີ້ເນາະ ມາແບບຊີ້. ບັດນີ້ຟາກນີ້ ເຮົາຊິເຫັນເປັນໂຕ V ແບບຊີ້ເນາະ V ໂຕນີ້ເນາະ like this one V. ເຮົາຊິໃສ່ກ້ອງແບບຊີ້ເນາະ. So we are going to do this one, this V here, two of stitches here like this. And this side V ຟາກນີ້ເນາະ ໂຕ V ຢູ່ເທິງນີ້ເນາະ ແຕ່ລະຄໍລັມໃຫ້ມັນສະເໝີກັນເນາະ. So make sure that on column is it even here. So now this one, the stitch is come from this hole here. ໂຕບັດນີ້ ໂຕໄໝໂຕນີ້ມັນຊິອອກມາຢູ່ບ່ອນຫ່ວງໂຕນີ້ເນາະ ຢູ່ໃນຮູໂຕນີ້ເນາະ. ເຮົາຊິເອົາມາສອດໃສ່ຮູຢູ່ນີ້ເລີຍເນາະ. So we are going to do the same hole here like this one here. ໂຕໄໝໂຕນີ້ມັນອອກມາຮູນີ້ ເຮົາກໍເອົາມາເຮັດຢູ່ຮູນີ້ເນາະ ແບບນີ້. ເຮົາບໍ່ຟ້າວດຶງກໍໄດ້ເນາະ. And this one here. The same hole with this stitch. ຮູດຽວກັນກັບໂຕທີ່ເຮົາອອກມານີ້ເນາະ ສອດເຂົ້າມາໂລດແບບຊີ້ໂລດ ແບບນີ້. ມັນຊິເປັນແນວນີ້ແມ່ນບໍ່? It's like, look like this. So now we pull the yarn. ເຮົາຊິດຶງໄໝມັນເນາະ ເພາະວ່າໂຕນີ້ມັນຍາວໆແບບຊີ້ເດ້ເນາະ ເຮົາຕ້ອງດຶງໄໝ ດຶງໄໝແບບຊີ້ ກໍຢ່າສູ່ໃຫ້ມັນເຄັ່ງຫຼາຍ. Pull a little bit because it's too tight like this. So you can see the column is even here. The column, every column is even like this. ຂ້ອຍຫັ້ນບໍ່ໄດ້ອັນເຮັດຄລິບລົງຄືແຕ່ກ່ອນແຫຼະ ແຕ່ກ່ອນນີ້ຂ້ອຍລົງ 2 ທິດຂ້ອຍລົງເທື່ອໜຶ່ງ. ດຽວນີ້ສຸຂະພາບບໍ່ໃຫ້ ເຮັດວຽກຫຼາຍແດ່ ເຮັດວຽກອັນນັ້ນ ບາງເທື່ອກໍໄດ້ເຮັດໂອເວີທາມ ກັບມາເຮືອນກໍເມື່ອຍແດ່ ແລ້ວກໍວິນຫົວ ບໍ່ຄ່ອຍສະບາຍ ແລ້ວຂ້ອຍກໍເລີຍບໍ່ໄດ້ເຮັດຄລິບລົງ. ເດືອນເປັນເດືອນຈຶ່ງໄດ້ເຮັດຄລິບລົງ ເພາະວ່າບາງເທື່ອມາເຮືອນແລ້ວກໍເມື່ອຍວິນຫົວ ແລ້ວກໍບໍ່ໄດ້ເຮັດຫັ້ນນະ. ຫັ້ນແຫຼະ ກໍເລີຍວ່າບໍ່ໄດ້ອັນ ຕ້ອງຂໍໂທດເພື່ອນໆຫຼາຍ ເພາະວ່າແຕ່ກ່ອນຫັ້ນລົງຕະຫຼອດຄລິບຫັ້ນ 2 ອາທິດຂ້ອຍກໍລົງແລ້ວ ດຽວນີ້ ໂອ້ ບໍ່ໄຫວ ສຸຂະພາບບໍ່ຄ່ອຍໃຫ້ແລ້ວ ສຸຂະພາບບໍ່ຄ່ອຍໃຫ້ແລ້ວ ແລ້ວບໍ່ຄ່ອຍໄດ້ເຮັດຄລິບລົງ ມີເວລາຈຶ່ງໄດ້ອັນນັ້ນ ຈຶ່ງໄດ້ເຮັດ. I also have a full-time job now and kind of busy, and lately I work a lot of overtime. So when I come home, I already tired, no time to do the video, you know. Normally, I do like every 2 week or 3 week, but now it's almost a month. It's like a month because I also have a full-time job and I also have health problem too, you know. It's a lot of thing. So I don't have time to do the video like this. So keep doing this until the marker here. ເຮັດໄປຈົນໃຫ້ມັນຮອດພີ້ເນາະ ຮອດເຄື່ອງໝາຍພີ້ເນາະ. ເດ້ ມັນກໍເປັນແບບຊີ້ເດ້ ມັນກໍຊື່ກັນ ເຫັນບໍ່? It look even here. ຟາກນີ້ເຮົາກໍເຮັດຄືກັນເນາະ. So repeat the same step for the other side here. ເບື້ອງນີ້ເຮົາກໍເຮັດຄືກັນ. ເຮັດແລ້ວ ແລ້ວເຮົາຈຶ່ງມາເຈີກັນເນາະ. ບັດນີ້ເຮົາຊິມາເຮັດແຂນມັນເນາະ. ຟາກນີ້ຂ້ອຍເຮັດຂອບແຂນມັນແລ້ວແລ້ວເນາະ. ບັດນີ້ເຮົາຊິມາເຮັດໂຕນີ້ເນາະ. ບັດນີ້ເຮົາຊິມາເຮັດຟາກນີ້. So now we are going to do for the arm now. For the side here, I already finished this side here. So we just pick up the stitch around this one here. So I pick up this one, it 194 stitches here. ເຮົາຊິມາເອົາຫ່ວງຢູ່ນີ້ເນາະ. ເບື້ອງນີ້ຂ້ອຍເອົາໄດ້ຫ່ວງມັນ ເອົາຫ່ວງມັນຕາມໂຕນີ້ເນາະ. ຂ້ອຍໄດ້ 194 ຫ່ວງເນາະ ຟາກນີ້ເນາະ. ບັດນີ້ເຮົາຊິມາເອົາຟາກນີ້ ເຮົາເອົາຄືກັນເນາະ 194 ຫ່ວງເນາະ ເອົາຢູ່ມຸມນີ້ເນາະ. So we are going to pick up stitches this corner here. ຂ້ອຍໃຊ້ເຂັມເບີ 5 ເນາະ. So I'm using 5 mm knitting needle to pick it up here from this corner here. ເຮົາຊິເອົາຢູ່ມຸມນີ້ເນາະ ມັນຊິເປັນ ຊິສອງຫ່ວງແບບຊີ້ເນາະ ສອງຫ່ວງແບບຊີ້ ເຮົາເອົາ ຄັນເຮົາເອົາຍາກ ເຮົາກໍໃສ່ອັນນັ້ນເອົາກໍໄດ້ ເຂັມອັນນັ້ນ ໂຄຣເຊຫັ້ນນະ ເອົາກໍໄດ້ ມັນງ່າຍດີ. Like this, and then every stitch, not every stitch. ເຮົາຊິເອົາ ບໍ່ຕ້ອງເອົາທຸກໆຫ່ວງເນາະ ຄືແບບຊີ້ນີ້ມັນມໍ່ກັນຫຼາຍ ເຮົາກໍບໍ່ຕ້ອງເອົາເນາະ. This one is too close. I gonna skip to this one here. So we don't pick up every stitches here. This one is big hole here, we pick up. ໂຕນີ້ຮູໃຫຍ່ເຮົາກໍເອົາເນາະ ແບບນີ້ເຮົາກໍເອົາ ແບບເອົາແດ່ບໍ່ເອົາແດ່ຫັ້ນນະ. ໂຕນີ້ຮູໃຫຍ່ໆນີ້ກໍເອົາອັນໜຶ່ງ big hole here, we pick up one, this one one. ໂຕນີ້ອັນໜຶ່ງເນາະ ຄັນໂຕນີ້ມັນໃຫຍ່ລະ ເຮົາກໍເອົາຢູ່ນີ້ເນາະ. It's gonna be like this, two like that. ມັນຊິເປັນສອງອັນແບບຊີ້ເນາະ ເອົາຢູ່ກ້ອງນີ້ເນາະ. ຄັນຫ່ວງໃຫຍ່ ຮູໃຫຍ່ ເຮົາກໍເອົາສອງອັນ ອັນເຮົາເອົາທຸກອັນໂຕຮູໃຫຍ່ເນາະ ຄືແບບຊີ້ ຊີ້. ຟາກນີ້ເຮົາໄດ້ເທົ່າໃດ ຟາກນັ້ນເຮົາກໍເອົາເທົ່າກັນເນາະ ໃຫ້ມັນສະເໝີກັນ 194 ຂ້ອຍໄດ້ຫັ້ນ 194 ຟາກນີ້ກໍຕ້ອງແມ່ນ 194 ຫ່ວງຄືກັນເນາະ. So the other side I pick up 194 stitches. This side have to be the same amount of number. So pick it up until the end of the row. ເຮັດແບບຊີ້ໄປເນາະ ເອົາແດ່ບໍ່ເອົາແດ່ເນາະ ບໍ່ຕ້ອງເອົາໝົດ. ຈົ່ງອັນນີ້ມ້ຽນແດ່ເນາະ ເພື່ອເຮົາຫຍິບເນາະ ໂຕນີ້ເນາະ. So leave a little bit the tail here a little bit long up for later that we weave in end, you know. So keep doing it until the other side here. ເຮັດໄປຈົນໃຫ້ມັນໄດ້ຈ້ຳພີ້ເນາະ ແລ້ວຈຶ່ງມາເຈີກັນເນາະ. And then I will meet you back later after I almost finish here. 194 ຂ້ອຍໄດ້ 194 ເນາະ 194 the same like the other side. ບັດນີ້ເຮົາຊິຖັກກັບຄືນມາເນາະ ເຮົາຊິຖັກໜຶ່ງຄູນໜຶ່ງເນາະ ຖັກລົງໜຶ່ງ ຖັກຂຶ້ນໜຶ່ງ ຖັກລົງໜຶ່ງ ຂຶ້ນໜຶ່ງເນາະ ໃຫ້ໄດ້ຫ້າແຖວເນາະ. So now we are going to knit one by one, lift, knit one ຖັກລົງໜຶ່ງ purl one ຖັກຂຶ້ນໜຶ່ງ knit one ຖັກລົງໜຶ່ງ purl one ຖັກຂຶ້ນໜຶ່ງ ແບບຊີ້ໄປຈົນໃຫ້ມັນຈ້ຳແຖວເນາະ ສຸດແຖວເນາະ ໃຫ້ມັນໄດ້ຫ້າແຖວ. Oops. So we are going to keep going knitting ribbing for five rows and then we are going to bind off. ເຮົາຖັກໄດ້ຫ້າແຖວແລ້ວເຮົາກໍມາຖັກຈົບສິ້ນງານເນາະ. ແຖວທີສອງເນາະ ໂຕໃດຖັກລົງເຮົາກໍຖັກລົງ ໂຕໃດຖັກຂຶ້ນເຮົາກໍຖັກຂຶ້ນເນາະ. So row two, this one knit, this one purl, knit, purl, knit, purl until the end of the row. ຖັກແບບຊີ້ໄປຈົນໃຫ້ມັນຈົບແຖວເນາະ. ໂຕນີ້ມັນຈະເປັນທາງຫຼັງເນາະ. ບາດນີ້ຈະເປັນທາງໜ້າ, ໂຕນີ້ແມ່ນທາງໜ້າ. This is the wrong side, this is the right side. So now we are going to bind off all stitches here. ບາດນີ້ເຮົາຊິມາຖັກຈົບຊິ້ນງານເນາະ. ເວລາເຮົາຖັກຈົບຊິ້ນງານ ເຮົາຊິມາຖັກໂຕບ່ອນ ໂຕນີ້ແມ່ນທາງໜ້າ ທາງທີ່ຖືກເນາະ, ອັນນີ້ແມ່ນທາງໃນເສື້ອ. ຂ້ອຍຊິຖັກຈົບຊິ້ນງານໂຕທາງທີ່ຖືກນີ້ເນາະ. So this is the wrong side and this is the right side. So I'm going to bind off the right side here. So first we are going to knit and purl these two stitches first. ເຮົາຊິຖັກຈົບຊິ້ນງານ ຖັກລົງໜຶ່ງເນາະ. ໂຕນີ້ຖັກຂຶ້ນ ເຮົາກໍຖັກຂຶ້ນເນາະ. This is purl, we purl. And then bring this stitch over first stitch here. ແລ້ວເຮົາກໍຊິເອົາຫ່ວງໂຕທາງຫຼັງນີ້ເນາະ ມາຄວບຫ່ວງໂຕທາງໜ້າແບບຊີ້ເນາະ. So one stitch bind off. ຫ່ວງໜຶ່ງເຮົາອັນນັ້ນ ຖັກຈົບຊິ້ນງານແລ້ວເນາະ. ໂຕທີສອງ ໂຕນີ້ຖັກລົງ ເຮົາກໍຖັກລົງ ເຮັດແບບເກົ່າເນາະ. Bring this over first stitch. ເອົານີ້ຄວບແບບຊີ້ເນາະ. ໂຕນີ້ຖັກຂຶ້ນ ເຮົາກໍຖັກຂຶ້ນ ເອົາແລ່ນເຂົ້າມາທາງໜ້າແບບຊີ້ເນາະ ແລ້ວກໍຖັກຂຶ້ນ. ບັດນີ້ເຮົາຊິມາເຮັດໂຕແຂນມັນເນາະ. Now we are going to seam this side together, but we need to put the marker from here to here like this, that how big you want for your arm here. ເຮົາຊິໃສ່ເຄື່ອງໝາຍເນາະ ບ່ອນແຂນມັນນີ້ເນາະ ເຮົາຊິເອົາສ່ຳໃດເນາະ ແລ້ວເຮົາກໍຫຍິບຂຶ້ນໄປສ່ຳນັ້ນເນາະ. ອັນນີ້ແລ້ວແຕ່ເລີຍເນາະ ວ່າແຂນ ເຮົາຢາກຫຍິບແຂນໃຫຍ່ສ່ຳໃດເນາະ ແຂນຫັ້ນເນາະ. ຂ້ອຍບໍ່ເອົາໃຫຍ່ປານໃດເນາະ ປະມານ 6 ນິ້ວກໍພໍແຫຼະ ເພາະວ່າຂ້ອຍບໍ່ມັກແຂນມັນກວ້າງຫັ້ນນະ. ອັນນີ້ແມ່ນທາງດ້ານຖືກເນາະ ອັນນີ້ແມ່ນທາງດ້ານໃນ. This is the wrong side, this is the right side. ບັດນີ້ເຮົາຊິມາຕັດໄໝໂຕນີ້ເນາະ ຕັດໃຫ້ມັນໄດ້ສ່ຳຄວາມຍາວ ເຮົາຊິຫຍິບນີ້ເນາະ. So now we are going to cut very long tail here because we are going to seam the side here together. So I gonna cut the working yarn here, maybe try this much here or a little bit more, just in case we don't have enough. ຂ້ອຍຊິຖັກສອງທົບກັບໂຕນີ້ເນາະ ໜຶ່ງມານີ້ເນາະ ສອງມານີ້ເນາະ ແລ້ວເອົາອອກມາໜ້ອຍໜຶ່ງເນາະ ເພື່ອມ້ຽນເນາະ ຢ້ານມັນບໍ່ພໍຫັ້ນນະ. ເຮົາກໍຕັດ ຫຼືວ່າມັນຊິຍາວໂພດບໍ ປະມານນີ້ ສອງທົບເນາະ. Try this much in case we don't have enough. So now we are going to seam. ເຮົາຊິຫຍິບຂ້າງມັນ ສອງຂ້າງເຂົ້າກັນເນາະ. ເຮົາຊິຫຍິບໂຕ ມັນຊິເປັນໂຕ V ແບບຊີ້ເນາະ ເຮົາຊິເອົາໂຕທາງນອກນີ້ເນາະ. So it's like a V, this two stitch here. So we are going to seam only this outside here. ຕົວຫ່ວງທາງນອກເນາະ the one that from outside. So keep doing like this until the marker. ເຮັດໄປຈົນໃຫ້ມັນຮອດເຄື່ອງໝາຍເນາະ. ເບື້ອງນີ້ກໍເຮັດຄືກັນເນາະ ຫຍິບຄືກັນເນາະ. So repeat this step for the other side like that. ບັດນີ້ເຮົາຊິມາເຮັດຄໍມັນເນາະ. So now we are going to do the neck here. We are going to pick up the stitch here. ໂຕຄໍມັນນີ້ເຮົາຊິໃສ່ເຂັມເບີ 4 ເນາະ ເບີນ້ອຍເນາະ. So for the neck here, we are going to use the smaller needle, 4 mm knitting needle, to do the neck here. Leave the tail a little bit for webbing end later. ເຮົາຊິເອົາເຫຼືອໄວ້ໜ້ອຍໜຶ່ງ ເວລາເຮົາເກັບໄໝຫັ້ນນະ. ເຮົາຊິເບິ່ງຢູ່ໃນຕົວ V ເນາະ ອັນນີ້ມັນເປັນຕົວ V ເນາະ. This one is V column here, so we are pick up like that, V column like that. ເອົາທຸກໆຫ່ວງເນາະ. So pick up every stitches, V stitches here. ເອົາທຸກໆຫ່ວງ. ຂ້ອຍໄດ້ 86 ຫ່ວງເນາະ. So I have 86 stitches in total. Gonna tie this together. ເອົານີ້ມັດເຂົ້າກັນເນາະ. ເຮົາຕ້ອງເອົາເລກຄູ່ເນາະ. So we pick up stitch even number. So place the marker. ເອົາເຄື່ອງໝາຍໃສ່ເນາະ ເພື່ອໃຫ້ເຮົາຮູ້ວ່າເຮົາເລີ່ມຕົ້ນຢູ່ໃສເນາະ. ບັດນີ້ເຮົາຊິມາຖັກ 1 ຄູນ 1 ເນາະ. So now we are going to knit ribbing one by one rib, knit one, purl one, knit one, purl one. ຖັກລົງໜຶ່ງ ຖັກຂຶ້ນໜຶ່ງ ຖັກລົງໜຶ່ງ ຖັກຂຶ້ນໜຶ່ງ ເຮັດແບບຊີ້ໄປເນາະ. ເຮົາຊິຖັກໂຕຂອບຄໍເສື້ອນີ້ໃຫ້ມັນໄດ້ຫ້າແຖວຄືເກົ່າເນາະ. ຫຼັງຈາກນັ້ນເຮົາກໍຖັກຈົບຊິ້ນງານເນາະ. So I am going to knit the ribbing five rows and then later and then bind off all stitches. ຂ້ອຍຖັກອັນນີ້ເນາະ. I knit this one, one, two, three, four, five, six, six rows. ຂ້ອຍເຮັດຫົກແຖວເນາະ ເພາະວ່າມັນ ຄັນຫ້າແຖວແລ້ວມັນຢາກສັ້ນຫັ້ນນະ. So I decide to do this one six rows. Now we are going to bind off all stitches. ເຮົາຊິຖັກຫຼຸດຫ່ວງເນາະ ນັ້ນ ຖັກຈົບຊິ້ນງານເນາະ. Knit one ຖັກລົງໜຶ່ງເນາະ purl one ຖັກຂຶ້ນໜຶ່ງ ແລ້ວກໍເອົານີ້ມາຄວບເນາະ. Bring this one over the first stitch here, so one stitch bind off. ຫຼຸດແລ້ວເນາະ ຫ່ວງໜຶ່ງເນາະ. ໂຕທີສອງ ຊີ້ເນາະ ໂຕນີ້ຖັກຂຶ້ນ ເຮົາກໍຖັກຂຶ້ນເນາະ. This one purl, we purl. This one we knit. ຖັກລົງ ເຮົາກໍຖັກລົງເນາະ. ເຮັດແບບຊີ້ໄປຈົນໃຫ້ມັນຈ້ຳເນາະ ໃຫ້ມັນໝົດແຖວເນາະ. So keep doing until we finish it. Fasten off ຕັດໄໝເນາະ.